ສະຫວັນນະເຂດ ແຈ້ງທຶນການສຶກສາສຳລັບສາຍທົ່ວໄປ ຈະໄດ້ຮັບເບ້ຍລ້ຽງ 500,000 ກີບຕໍ່ເດືອນ, ສາຍຄູຈະໄດ້ຮັບ 700,000 ກີບຕໍ່ເດືອນ, ຖ້າຮຽນຄູຢູ່ສະຫວັນນະເຂດຈະໄດ້ຮັບເບ້ຍລ້ຽງ 1,400,000 ກີບ. ພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ອອກແຈ້ງການສະບັບເລກທີ 1064/ສກຂ ລົງວັນທີ 28 ພຶດສະພາ 2026 ເພື່ອແຈ້ງໃຫ້ນັກຮຽນທີ່ຈົບຊັ້ນ ມ.7 ທົ່ວແຂວງຊາບ ກ່ຽວກັບການກະກຽມຄັດເລືອກນັກຮຽນ ເພື່ອເຂົ້າສຶກສາຕໍ່ໃນສະຖາບັນສຶກສາຊັ້ນສູງ ພາຍໃຕ້ທຶນການສຶກສາຂອງລັດຖະບານ, ທຶນໃນແຜນ ແລະ ທຶນການສຶກສາຂອງທ່ານເລຂາພັກແຂວງສະຫວັນນະເຂດ ສຳລັບສົກຮຽນ 2026-2027. ປະເພດທຶນ ແລະ ນະໂຍບາຍເບ້ຍລ້ຽງມີ ໜຶ່ງ ທຶນເຂົ້າຮຽນມະຫາວິທະຍາໄລສີ່ແຫ່ງ, ມະຫາວິທະຍາໄລແຫ່ງຊາດ, ມະຫາວິທະຍາໄລສຸພານຸວົງ, ມະຫາວິທະຍາໄລສະຫວັນນະເຂດ ແລະ ມະຫາວິທະຍາໄລຈຳປາສັກ ມີຄື ສາຍທົ່ວໄປຈະໄດ້ຮັບເບ້ຍລ້ຽງ 500,000 ກີບຕໍ່ເດືອນ, ສາຍຄູຈະໄດ້ຮັບເບ້ຍລ້ຽງ 700,000 ກີບຕໍ່ເດືອນ. ສອງ ທຶນຮຽນວິຊາຊີບຄູ ເຂົ້າຮຽນທີ່ວິທະຍາໄລຄູສະຫວັນນະເຂດ ແລະ ມະຫາວິທະຍາໄລສະຫວັນນະເຂດມີ ເປັນທຶນຂອງທ່ານເລຂາພັກແຂວງສະຫວັນນະເຂດ ສົມທົບກັບທຶນກະຊວງ ຈະໄດ້ຮັບເບ້ຍລ້ຽງ 1,400,000 ກີບຕໍ່ເດືອນ. ສາມ ທຶນຮຽນວິຊາຊີບ ເຂົ້າຮຽນທີ່ວິທະຍາໄລເຕັກນິກວິຊາຊີບສະຫວັນນະເຂດມີ ທຶນການສຶກສາຂອງລັດຖະບານ, ທຶນໃນແຜນ. ມາດຕະຖານ ແລະ ເງື່ອນໄຂຂອງຜູ້ສະໝັກ ເປັນນັກຮຽນນັກສຶກສາທີ່ຈົບ ມ.7 ຫຼື ທຽບເທົ່າ ແລະ ພະນັກງານລັດຖະກອນ, ມີສຸຂະພາບແຂງແຮງດີ, ມີຄຸນສົມບັດດີ, ມີຜົນການຮຽນສະເລ່ຍບໍ່ຫຼຸດ 6. ບຸລິມະສິດແມ່ນໃຫ້ແກ່ຜູ້ດ້ອຍໂອກາດ ແລະ ຜູ້ທີ່ມາຈາກເຂດຫ່າງໄກສອກຫຼີກ.